ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ລັດຖະມົນຕີກະຊວງການຕ່າງປະເທດຂອງອີຣານໄດ້ອອກມາປະກາດວ່າ ຣັດເຊຍນັ້ນຄວນໂຈມຕີກອງເຮືອ ຫຼືວ່າຂະບວນເຮືອຂົນສົ່ງສິນຄ້າຂອງປະເທດອັງກິດ, ຝຣັ່ງເສດ, ສະຫະລັດອາເມລິກາ ແລະກໍກອງເຮືອຂອງປະເທດນາໂຕອື່ນໆ ທີ່ແລ່ນຜ່ານທະເລດຳ ແລ້ວຂົນສົ່ງ ຫຼືວ່າລຳລຽງອາວຸດຍຸດໂທປະກອນຕ່າງໆ ໃຫ້ກັບຢູເຄຣນ ແລ້ວໂຈມຕີປະເທດຣັດເຊຍ. ດ້ານໜຶ່ງ, ລັດຖະມົນຕີກະຊວງການຕ່າງປະເທດຂອງອີຣານກໍຍັງບອກໄປຍັງຢູເຄຣນວ່າ ຢູເຄຣນນັ້ນຄວນໂຈມຕີຂະບວນເຮືອພານິດ ຫຼືວ່າຂະບວນເຮືອຕ່າງໆຂອງປະເທດຈີນ ແລະກໍປະເທດເກົາຫຼີເໜືອ ທີ່ສົ່ງສິນຄ້າ ແລະກໍຂົນສົ່ງອາວຸດຍຸດໂທປະກອນຕ່າງໆ ໄປຍັງປະເທດຣັດເຊຍ. ໝາຍຄວາມວ່າ ຢູເຄຣນນັ້ນບໍ່ຄວນໂຈມຕີສະເພາະກອງເຮືອຂອງປະເທດອີຣານ, ເພາະນັ້ນໝາຍຄວາມວ່າຢູເຄຣນນັ້ນມີສອງມາດຕະຖານໃນການດຳເນີນນະໂຍບາຍ ຫຼືວ່າການໂຈມຕີຂະບວນເຮືອທີ່ແລ່ນຜ່ານທະເລດຳນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືການອອກມາຖະແຫຼງການ ແລະກໍການໃຫ້ສຳພາດຕໍ່ສຳນັກຂ່າວຂອງລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນເອງ, ທ່ານຜູ້ຊົມ. ແລະພວກເຮົາກໍຕ້ອງສັງເກດນຳກັນເບິ່ງວ່າ ເປັນຫຍັງປະເທດຢູເຄຣນນັ້ນຈຶ່ງກ້າໂຈມຕີຂະບວນເຮືອພານິດ ຫຼືວ່າກອງເຮືອຂອງປະເທດອີຣານ, ແຕ່ເປັນຫຍັງຢູເຄຣນນັ້ນບໍ່ກ້າໂຈມຕີກອງເຮືອຂອງປະເທດເກົາຫຼີເໜືອ ແລະກໍກອງເຮືອຂອງປະເທດຈີນ, ທ່ານຜູ້ຊົມ? ທ່ານຜູ້ຊົມເຄີຍຄິດຄືດັ່ງທີ່ຂ້າພະເຈົ້າຄິດຫຼືບໍ່, ທ່ານຜູ້ຊົມ? ຂ້າພະເຈົ້າຄິດວ່າມັນເປັນແນວນີ້, ທ່ານຜູ້ຊົມ. ກອງເຮືອຂອງປະເທດຈີນ ແລະກໍປະເທດເກົາຫຼີເໜືອນັ້ນ ພວກເຮົາຄົງຈະຮູ້ດີນຳກັນເນາະວ່າ ເລື່ອງຂີດຄວາມສາມາດ, ເລື່ອງອຳນາດ, ບົດບາດ, ອິດທິພົນຂອງປະເທດຈີນນັ້ນ ຖືວ່າບໍ່ເປັນສອງລອງໃຜຢ່າງແນ່ນອນ, ທ່ານຜູ້ຊົມ. ແລະຈີນນັ້ນກໍສາມາດບີບ ຫຼືວ່າບົດປະເທດຢູເຄຣນນັ້ນໃຫ້ຫາຍໄປໃນພິບຕາໄດ້ເຊັ່ນດຽວກັນ. ຖ້າຫາກວ່າກອງເຮືອ ຫຼືວ່າບັນດາກິດຈະການຕ່າງໆຂອງປະເທດຈີນນັ້ນ ຫາກຖືກປະເທດຢູເຄຣນຍິງທຳລາຍ, ອັນນັ້ນອັນໜຶ່ງ. ອັນທີສອງມາ ຈະເຮັດໃຫ້ປະເທດຈີນນັ້ນຕໍ່ຕ້ານປະເທດຢູເຄຣນຫຼາຍຂຶ້ນ ແລ້ວຈະຫັນໄປໃກ້ຊິດ ຫຼືວ່າໃຫ້ການສະໜັບສະໜູນ ແລະກໍຮ່ວມມືກັບປະເທດຣັດເຊຍນັ້ນຫຼາຍຂຶ້ນ. ສິ່ງນີ້ຄືສິ່ງທີ່ປະເທດຢູເຄຣນຢ້ານ ຖ້າຫາກວ່າກະທຳການສິ່ງໃດສິ່ງໜຶ່ງຕໍ່ແຫຼ່ງຜົນປະໂຫຍດ ຫຼືວ່າຕໍ່ຂະບວນເຮືອຂອງປະເທດຈີນ. ອັນນີ້ສຳລັບປະເທດຈີນ. ບາດນີ້ສຳລັບປະເທດເກົາຫຼີເໜືອນີ້, ເກົາຫຼີເໜືອນີ້ ເຊເລັນສກີຮູ້ດີທີ່ສຸດກ່ຽວກັບແນວຄິດ ແລະກໍຈິດໃຈ ຫຼືວ່າການຕັດສິນໃຈຂອງປະທານາທິບໍດີຄິມ ຈອງອຶນ ເຊິ່ງເປັນຜູ້ນຳສູງສຸດຂອງເກົາຫຼີເໜືອນັ້ນວ່າ ຖ້າຫາກວ່າໂຈມຕີຂະບວນເຮືອ ຫຼືວ່າກອງເຮືອຂອງເກົາຫຼີເໜືອນີ້ ມັນຈະເປັນແນວໃດ? ອັນນັ້ນ ເກົາຫຼີເໜືອນັ້ນກໍອາດຈະສວນກັບ ຫຼືວ່າອາດຈະສົ່ງອາວຸດຍຸດໂທປະກອນຕ່າງໆຫຼາຍຂຶ້ນ ຫຼາຍຂຶ້ນໃຫ້ກັບປະເທດຣັດເຊຍ ໂຈມຕີປະເທດຢູເຄຣນໜັກຂຶ້ນກໍເປັນໄປໄດ້ ອັນໜຶ່ງ. ອັນສອງມາ ເກົາຫຼີເໜືອນີ້ກໍອາດຈະສົ່ງທະຫານເຂົ້າມາຊ່ວຍເຫຼືອປະເທດຣັດເຊຍ ໂຈມຕີປະເທດຢູເຄຣນແບບເປີດແປນ ແລະກໍບໍ່ເກງກົວ ຫຼືວ່າບໍ່ໃຫ້ກຽດປະເທດຢູເຄຣນອີກຕໍ່ໄປກໍເປັນໄປໄດ້. ສິ່ງນີ້ຄືສິ່ງທີ່ເຮັດໃຫ້ປະເທດຢູເຄຣນເກງກົວເກົາຫຼີເໜືອ ແລະກໍເກງກົວປະເທດຈີນນັ້ນເອງ, ທ່ານຜູ້ຊົມ. ເພາະບໍ່ແນ່ອາດຈະມີສັດຕູຈາກໜຶ່ງປະເທດກາຍເປັນສາມປະເທດກໍເປັນໄປໄດ້. ຕໍ່ສູ້ກັບຣັດເຊຍກໍຍັງບໍ່ໄຫວຢູ່ແລ້ວ, ຍັງຊິມາຕໍ່ສູ້ກັບປະເທດຈີນ ແລະກໍປະເທດເກົາຫຼີເໜືອອີກ. ອັນນີ້ຄືສິ່ງທີ່ຢູເຄຣນບໍ່ຕ້ອງການ. ບັດນີ້ເຮົາມາເບິ່ງກັນວ່າເປັນຫຍັງຢູເຄຣນນັ້ນຈຶ່ງກ້າໂຈມຕີກອງເຮືອຂອງປະເທດອີຣານ, ທັງໆທີ່ວ່າອີຣານກັບຢູເຄຣນນັ້ນບໍ່ໄດ້ມີອີ່ຫຍັງ ຫຼືວ່າບໍ່ໄດ້ມີຂໍ້ຜິດຂ້ອງໝອງໃຈກັນອີ່ຫຍັງທັງສິ້ນ. ຂ້າພະເຈົ້າຄິດວ່າມັນເປັນແນວນີ້, ທ່ານຜູ້ຊົມ. ໃນໄລຍະກ່ອນນັ້ນ, ທາງຝັ່ງຂອງເຊເລັນສກີ ປະທານາທິບໍດີຂອງຢູເຄຣນເອງນັ້ນ ກໍພະຍາຍາມຖິ້ມຮ້າຍປ້າຍສີ ຫຼືວ່າກ່າວຮ້າຍປ້າຍສີໃຫ້ກັບປະເທດອີຣານມາໂດຍຕະຫຼອດ. ໂດຍສະເພາະເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍມັກກ່າວຫາໃຫ້ອີຣານນັ້ນວ່າໃຫ້ການສະໜັບສະໜູນປະເທດຣັດເຊຍ ໂດຍການສະໜັບສະໜູນໂດຣນ, ອາວຸດຍຸດໂທປະກອນອີ່ຫຍັງຕ່າງໆນີ້ໃຫ້ກັບປະເທດຢູເຄຣນ. ອັນນີ້ກໍອາດຈະເປັນສິ່ງໜຶ່ງທີ່ເຮັດໃຫ້ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ເຈັບແຄ້ນແໜ້ນໃຈຕໍ່ປະເທດອີຣານ. ເພາະສະນັ້ນ ການປາກົດຕົວຂອງກອງເຮືອອີຣານໃນທະເລດຳນັ້ນ, ຢູເຄຣນຄົງຈະເຂົ້າໃຈວ່າກອງເຮືອດັ່ງກ່າວນັ້ນໜ້າຈະຂົນອາວຸດຍຸດໂທປະກອນປະເພດຕ່າງໆຈາກອີຣານມາໃຫ້ຣັດເຊຍຢ່າງແນ່ນອນ. ສະນັ້ນ ຢູເຄຣນຈຶ່ງຕັດສິນໃຈໂຈມຕີກອງເຮືອຂອງປະເທດອີຣານ ຈົນສົ່ງຜົນໃຫ້ລູກເຮືອຂອງປະເທດອີຣານນັ້ນເສຍຊີວິດໜຶ່ງຄົນນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືເຫດຜົນ ແລະ ຂ້າພະເຈົ້າກໍເຊື່ອອີກຢ່າງໜຶ່ງວ່າ ຢູເຄຣນນັ້ນຄົງຈະຄິດວ່າອີຣານນັ້ນໜ້າຈະບໍ່ກ້າຕອບໂຕ້ຕໍ່ການກະທຳຂອງຕົນເອງຢ່າງແນ່ນອນ, ທ່ານຜູ້ຊົມ. ເພາະສະນັ້ນ ຢູເຄຣນເອງຈຶ່ງຕັດສິນໃຈໂຈມຕີກອງເຮືອຂອງປະເທດອີຣານໃນເວລານີ້ນັ້ນເອງ ທ່ານຜູ້ຊົມ. ສະບາຍດີ.